ວັນນີ້ເຮົາຢູ່ກັບບ່າວມືດນະຄັບ ໜຶ່ງໃນຫ້າຜູ້ທີ່ຕິດຢູ່ໃນຖ້ຳພະເຈົ້ານະຄັບ. ມື້ນີ້ນ້ອງເຮັດກັບເຂົ້າມາສູ່ກິນ. ອັນນີ້ນ້ອງມືດນະຄັບ ໜຶ່ງໃນຫ້າຜູ້ຕິດຖ້ຳນະຄັບ. ເອົາ ມື້ນັ້ນເຮົາພໍ້ເຫຼັກໄຫຼເດ້. ກໍເຮົາກໍສວດໄປຊົ່ວໂມງໜຶ່ງ ຍ່ອຍລົງມາ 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 ກໍເລີຍເອີ້ນເລັ່ງໄປເບິ່ງ ເລັ່ງ ເຫຼັກໄຫຼ ສ່ອງໄຟເບິ່ງ ຫຶ ວ່າຊັ້ນ ອອກມາຈາກຮັງເດ້ ຍ່ອຍລົງມາສ່ຳຫົວນິ້ວໂປ້ນີ້ລະ ຢຳມ້າວມ້າວຢູ່ ກໍຍືດເຂົ້າຍືດອອກ. ກໍຄຸຍກັບເລັ່ງ ລອງໃຈ ລອງໃຈມັນເບິ່ງ ເອົາບໍ່ເລັ່ງ ເພິ່ນນີ້ກໍຮູ້ສະໄຕເຮົາ ບໍ່ເອົາ ເພິ່ນນະ. ເຮົາກໍເລີຍບອກເຈົ້າທີ່ເຈົ້າທາງມັນວ່າ ເຮົາບໍ່ເອົາເດ້ເຫຼັກໄຫຼ ເຮົາຊິເອົາທັງເຈັດຄົນນະຄືນ ເຮົາຂໍເອົາເຫຼັກໄຫຼຄືນໄປ ເຮົາບໍ່ເອົາ ເຮົາຊິເອົາຄົນນະຄືນ. ມັນກະຢູ່ຫັ້ນຄືເກົ່າລະ ຫ້ອຍຍືດ ຍືດເຂົ້າຍືດອອກ. ແລ້ວບາດນີ້ກະຈົນໄປພໍ້ຫັ້ນລະ ໃນຊົ່ວໂມງຕໍ່ມາ ກະຖືວ່າເປັນສັດຈະຕໍ່ກັນ ແຕ່ກະຢ່າເຂົ້າໄປເອົາ ບອກໄດ້ວ່າບໍ່ມີຜູ້ໃດທີ່ຈະສາມາດເອົາເຫຼັກໄຫຼຈາກຖ້ຳນີ້ໄດ້. ສັກສິດ. ແມ່ນ ແຕ່ອັນຄັນມື້ນັ້ນ ຖ້າເຮົາເອົາ ກໍຊິບໍ່ໄດ້ໝູ່ໂຕກັບອອກມາ ເຮົາຄິດວ່ານະ. ກໍເລີຍອະທິຖານບອກວ່າ ເຮົາບໍ່ເອົາເດີເຫຼັກໄຫຼ ເພາະໂດຍປົກກະຕິສ່ວນຕົວແລ້ວເນີ້ຍ ເຮົາໄປຖ້ຳໃດກໍຊ່າງ ເຮົາໄປເຮັດ ເຮົາໄປວ່າແຕ່ເຮົາສວດໄດ້ໂລດ ແຕ່ເຮົາມັກເບິ່ງຊື່ໆວ່າເຫຼັກໄຫຼໝ່ອງນີ້ ນ້ຳເຫຼັກໄຫຼໝ່ອງນີ້ເປັນປະມານໃດ ປະມານໃດ ເຮົາບໍ່ເອົາ ເຮົາບໍ່ເອົາຈັກເທື່ອ ເພາະວ່າຄິດວ່າອີ່ຫຍັງກະບໍ່ດີສ່ຳຄຸນງາມຄວາມດີຢູ່ນຳຕົວເຈົ້າຂອງ ກໍເລີຍເລືອກທີ່ຈະບໍ່ເອົາ. ໄປຖ້ຳໃດກໍພໍ້ເດ້ ພໍ້ດູເຫຼັກໄຫຼນີ້ ກໍເລີຍອະທິຖານວ່າ ນີ້ລະ ຂໍເອົາຄົນກັບຄືນມາ ໃນຊົ່ວໂມງຕໍ່ມາກໍຈັ່ງໄປໄດ້ກັບຄືນມາ ເຮົາເຖິງໄດ້ພາໂຕຂຶ້ນມາອອກຈາກຖ້ຳເປັນອັນຄົນແລກ. ທຳອິດອັນຕົວເຮົາໄປຫັ້ນແຫຼະ ຕົວເຈີອັນຂຸມແຮ່ຫັ້ນ ບໍ່ມີໃຜເຮັດເນາະ ເຮົາລະຫ່ວງຊີ້ນະ ຢາກເປັນເຈົ້າຂຸມຊັບຫັ້ນນະ. ແລ້ວເຂົ້າຝັນເຮົາ ເຂົ້າຝັນລະເປັນອັນຜູ້ຊາຍຜູ້ໜຶ່ງ ໃຫຍ່ ສູງ ດຳ ແລ້ວກະເປັນເມືອງໃຫຍ່ ເມືອງບາດານຫັ້ນແຫຼະ ມີຜູ້ຍິງໝົດ ຕອນນັ້ນຜູ້ຊາຍຜູ້ດຽວ ແລ້ວຜູ້ຊາຍລະວ່ານຳເຮົາ ເພິ່ນກະບໍ່ຮ້າຍ ວ່າດີ ວ່າສຸເຈົ້ານີ້ມານີ້ ສຸເຈົ້ານີ້ມາເຮັດຜິດ ບໍ່ໃຫ້ສຸເຈົ້າອອກແລ້ວ ຊິໃຫ້ສຸເຈົ້າຢູ່ນີ້. ເຂົາບໍ່ໃຫ້ອອກ. ແລ້ວເຮົາຂໍ ຂໍຊະ ຈັ່ງໃດກໍຜິດໄປແລ້ວ ຂໍ ຊິບໍ່ເອົາຫຍັງ ຄຳເຮົາກໍຊິສົ່ງຄືນ ວ່າເຮົາໄປເຮັດຂຸມຊັບນີ້ກໍ ເຮົາວ່າເປັນເຈົ້າແລ້ວ ຊິສົ່ງຄືນໃຫ້ໝົດ. ເຮົາບໍ່ເອົາຫຍັງ ຂໍແຕ່ຊີວິດເຮົາກັບຄືນ. ເພິ່ນວ່າບໍ່ໄດ້ ຈັ່ງໃດກໍບໍ່ໄດ້ ຕ້ອງຢູ່ນີ້. ເຂົາຊິເອົາໃຫ້ຢູ່ເຝົ້າຖ້ຳເລີຍແມ່ນບໍ່? ແມ່ນ. ຄົນອື່ນຝັນບໍ່? ບໍ່ອີ ອີກໍຝັນ ຝັນຄືກັນ. ຝັນວ່າຈັ່ງໃດ? ຝັນຄືນ້ອງນີ້ແຫຼະ. ຝັນແບບດຽວກັນເລີຍ? ຕອນໂຕຝັນແລ້ວ ໂຕໄດ້ເວົ້າສູ່ຜູ້ອື່ນຟັງບໍ່? ຍັງ. ຍັງ ແຕ່ກໍກາຍເປັນວ່າຝັນແບບດຽວກັນ ແລ້ວກໍບໍ່ໄດ້ເວົ້າສູ່ກັນຟັງ ແຕ່ກໍຝັນຕົງກັນ. ເຂົາຊິເອົາໄວ້. ຝັນອັນນັ້ນອີກ. ຝັນວ່າຈັ່ງໃດ? ຝັນແລ້ວນ້ອງກໍຂໍອີກແຫຼະ ຂໍເອົາແຕ່ຊີວິດ ຢາກສົ່ງຄືນໃຫ້ໝົດ. ມື້ນັ້ນໂຕນ້ອງອັນຝັນອັນຄືນທຳອິດຫັ້ນ ແຮ່ໂຕນ້ອງໄດ້ຫັ້ນ ນ້ອງເອົາອັນໄປຂຸດຂຸມ ແລ້ວເອົາປະ ແລ້ວນົບເຈົ້າຖິ່ນເຈົ້າທານຫັ້ນວ່າ ເຈົ້າບາດານ ທໍລະນີ ຂໍສົ່ງຄືນ ຊິບໍ່ເອົາຫຍັງແລ້ວ ຂໍແຕ່ຊີວິດ. ແລ້ວນອນລະຝັນ ຝັນລະເຂົາວ່າ ເມືອໄດ້. ວັນນີ້ເຮົາ